ກາບເນາະ ທັກທາຍພໍ່ແມ່ພີ່ນ້ອງ ທັກທາຍສະບາຍດີກັນຍາມບັນຍາກາດຕອນໜາວເຢັນ. ດີເດີພີ່ນ້ອງເອີຍ ເຢັນອີ່ຫຼີເນາະ. 18 ອົງສາບໍ ນີ້ພີ່ນ້ອງ ເຢັນ. ຂໍອະນຸຍາດເນາະ ໃສ່ເສື້ອແຂນຍາວນີ້ ວາລີກໍແລ້ວ ມື້ນີ້ກໍນັ່ງຢູ່ເຮືອນຢູ່ຊານນີ້ແຫຼະເນາະ ພີ່ນ້ອງເນາະ. ທັກທາຍສະບາຍດີກັນຕອນຄ່ຳຄືນເດີພີ່ນ້ອງເດີ. ບັນຍາກາດຄ່ອນຂ້າງຊິເປັນໄປດ້ວຍຄວາມໜາວເນາະ. ພີ່ນ້ອງ ກະມື້ນີ້ເອງ ບາວລີກະມາອັດຄລິບເນາະ ຊິມານັ່ງເວົ້າກັນຫຼາຍເລື່ອງຫຼາຍລາວຢູ່ເນາະ ພີ່ນ້ອງເນາະ. ສຳລັບຄລິບນີ້ ພີ່ນ້ອງເອີຍ ຊິເວົ້າ ຈັກຊິເລີ່ມຕົ້ນເວົ້າເລື່ອງໃດກ່ອນ. ມີຫຼາຍເລື່ອງຢູ່ ເບິ່ງເດີ ວ່າຊິເວົ້າເລື່ອງ ຊິເວົ້ານ້ອງບຸນທະວີນຳແດ່ ພີ່ນ້ອງເອີຍ ຊິເວົ້າເລື່ອງເອື້ອຍ ເອື້ອຍໜ້ອຍຂາກຸດເຮົານຳແດ່ເນາະ ແລ້ວກໍຊິເວົ້າເລື່ອງນ້ອງແຕແດ່ ພີ່ນ້ອງເອີຍ ກະມີຫຼາຍເລື່ອງເນາະ. ຊິເວົ້າເລື່ອງເຮືອນນ້ອງສາຍຟ້າ ກໍປະມານນີ້ກ່ອນ ປະມານສອງສາມເລື່ອງ ຂໍອະໄພພີ່ນ້ອງ. ປະມານສອງສາມເລື່ອງນີ້ແຫຼະກ່ອນເນາະ ມານັ່ງໂອ້ນັ່ງລົມກັນພີ່ນ້ອງເອີຍ. ຂໍອະນຸຍາດເວົ້າເລື່ອງນ້ອງແຕກ່ອນໜ້ອຍໜຶ່ງເນາະ ເພາະວ່າກໍເປັນເລື່ອງທີ່ມັນສົດໆຮ້ອນໆຢູ່ຄືກັນ ຕອນນີ້ກໍໄດ້ ພີ່ນ້ອງເອີຍ. ກໍລະນີນ້ອງແຕເນາະ ເຄສນ້ອງແຕນີ້ ທາງບາວລີ ແລກໆຫັ້ນ ຜົວນ້ອງແຕເນາະ ສາຍຕົງມາຫາບາວລີເລີຍ. ບາວລີກຳລັງຊິພາຄອບຄົວ ພາປ້າ ພາລຸງ ພາລູກຫຼານນັ້ນແຫຼະ ລົງໄປ ເຂົ້າໄປໃນເມືອງມື້ນີ້ຫັ້ນ ພີ່ນ້ອງ. ກໍພໍດີໄດ້ຮັບສາຍຈາກທາງຜົວນ້ອງແຕ ຫຼືວ່າແຟນນ້ອງແຕກໍວ່າໄດ້ ເພິ່ນໂທມາຫາແບບສາຍດ່ວນເລີຍ ເພິ່ນວ່າ ທາງເມຍເຮົາເກີດອຸບັດຕິເຫດວ່າຊັ້ນ ອ້າຍມາຊ່ອຍເຮົາແດ່ ຖ້າອ້າຍວ່າງກໍມາເບິ່ງນຳເຮົາແດ່ເດີ ເປັນເລື່ອງດ່ວນແຮງວ່າຊັ້ນດອກ. ບາດນີ້ລະບາວລີກໍຫຍຸ້ງຢູ່ ກໍເລີຍສົ່ງຂໍ້ຄວາມຫາທາງນ້ອງນິວ ປະສານຫານ້ອງນິວ ແລ້ວກໍໃຫ້ຄຸຍກັນ ປະສານຫາທາງບ່າວຍາວເນາະ ໃຫ້ເພິ່ນໄປເບິ່ງນຳແດ່ ກໍໄດ້ພາກັນໄປເບິ່ງ ຕາມໄປຮອດໂຮງບານ ກໍຖືວ່າໂອເຄແລ້ວພີ່ນ້ອງເອີຍ ກໍມີແຕ່ຮອດມືແພດມືໝໍເພິ່ນແລ້ວ. ກໍຖືວ່າໄດ້ຮັບຂ່າວບໍ່ຄ່ອຍດີປານໃດ ນ້ອງເພິ່ນ ລ່າສຸດນີ້ທາງເຫັນບ່າວຍາວສົ່ງມາບອກວ່ານ້ອງເພິ່ນຊິໄດ້ຜ່າຕັດ ບໍ່ແມ່ນໄດ້ຜ່າຕັດ ຜ່າຕັດຫັ້ນແຫຼະ ຂໍໂທດພີ່ນ້ອງ ຜ່າຕັດເອົາເຫຼັກໃສ່ ເອົາດ້າມເຫຼັກໃສ່ແຂ້ງ ເພາະວ່ານ້ອງເພິ່ນຂາຫັກແລ້ວ ກະດູກແຕກ ກະດູກຮ້າວ ວ່າຊັ້ນເນາະ. ໂອ້ຍ ນີ້ກະ ແຕ່ກະບາບ ທາງນ້ອງແຕເພິ່ນນີ້ກໍໄດ້ ນ້ອງເພິ່ນຫັ້ນສົ່ງຂໍ້ຄວາມມາຫາບາວລີເນາະ ເຊີນໄປງານບຸນ ເຊີນໄປງານບຸນ ໄປງານບຸນ ເຮັດບຸນອຸທິດໃຫ້ແມ່ ເພິ່ນກໍສົ່ງມາເຊີນໃຫ້. ຕອນແລກບາວລີກໍ ຄັນວ່າວ່າງກໍຄຸຍກັນວ່າຊິໄປຮ່ວມງານນຳນ້ອງເພິ່ນ ແຕ່ວ່າກະວ່າບໍ່ວ່າງ ຕອນແລກວ່າບໍ່ວ່າງແຫຼະ ກະຊິອາດຈະສົ່ງເງິນໄປຮ່ວມທຳບຸນນຳເນາະ ທາງນ້ອງແຕກໍໄດ້ ແຕ່ວ່າມັນມາເກີດເລື່ອງແບບນີ້ກ່ອນ ກໍເລີຍວ່າ ໂອ້ ຫຍຸ້ງຢູ່ ກໍເຫັນໃຈນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ມາແຕ່ໃກ້ ມາແຕ່ໄກ ມາທຳບຸນ ຕັ້ງໃຈມາທຳບຸນເລີຍ ພັດມາເຈີແບບນີ້. ກະລາຍລະອຽດກະຍັງ ບ່າວລີຍັງບໍ່ຮູ້ແນ່ຊັດເນາະ, ຮູ້ຄ່າວໆວ່າລົດຊົນ ບໍ່ຮູ້ວ່າລົດອີ່ຫຍັງຊົນກັນ ຈັກຊິແມ່ນແບບໃດ ບໍ່ຮູ້ວ່າລົດອີ່ຫຍັງຊົນກັບອີ່ຫຍັງ ຫຼືວ່າຄົນ ລົດຕັ້ງມາຊົນຄົນນີ້ບໍ ຫຼືວ່າຈັ່ງໃດເນາະ. ອັນນີ້ກະ ພີ່ນ້ອງ ບໍ່ຮູ້ແນວຊິວ່າເອົາຊື່ໆ. ກະເນາະ ເສຍໃຈນຳ ທາງນ້ອງເພິ່ນກະຍັງດີ ຍັງວ່າມີຊີວິດລອດເນາະ, ຄ້າຍໆເອື້ອຍນ້ອຍເຮົານີ້ແຫຼະ. ອັນນີ້ກະເອື້ອຍນ້ອຍຂາກຸດເຮົານີ້ ພີ່ນ້ອງເອີຍ. ນີ້ກະລາວກະເກີດອຸບັດຕິເຫດຄືກັນ, ທາງນີ້ກະໄດ້ເກີດອຸບັດຕິເຫດທາງລົດຍົນເນາະ, ລົດຍົນຊົນລາວໄດ໋ ບໍ່ແມ່ນລາວຂີ່ລົດ, ລາວເຮັດທາງຢູ່ເນາະ ລົດມາຊົນລາວ. ໂຕນີ້ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ທີ່ບ່າວລີໄປຊ່ອຍລາວຫັ້ນນະ ກະນ້ອງແຕນີ້ກະຖືວ່າ ໂອ້ ໄດ້ຮັບຂ່າວຮ້າຍ ໄດ້ຮັບເຄາະຮ້າຍ ມື້ດຽວມື້ນີ້ເລີຍເນາະ, ມື້ເຮັດບຸນໃຫ້ແມ່ ມື້ເຮັດບຸນໃຫ້ແມ່ ພັດຕົວເອງພັດຊິໄດ້ຮັບເຄາະຮັບເຂັນ ມັນກະຈັກແນວໃດແນວໃດຢູ່ ພີ່ນ້ອງເອີຍ. ກະເອົາ ເສຍໃຈນຳນ້ອງເພິ່ນ ເພາະວ່າກະຍັງດີນະ ເພິ່ນໂທມາຫາ ແລ້ວກະບ່າວລີໄດ້ ເຖິງບ່າວລີໄປບໍ່ໄດ້ ກະເລີຍປະສານງານໃຫ້ທີມງານໄປ ປັບ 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 ກະໄດ້ໄປໄວເຕີບຢູ່ ທີມງານກະໄດ້. ຖ້າວ່າບໍ່ນັ້ນມັນກະແຮ່ງຊິຊ້າເນາະ. ກະເນາະ ອຸກໃຈນຳ ໄດ້ຍິນແບບນີ້ແລ້ວກະໄດ້ ບ່າວລີກະບາບນ້ອງເພິ່ນຢູ່ ມາທຳບຸນສຸນທານ ພັດມາເຈີກັບເລື່ອງຮ້າຍໆແບບນີ້ ກະບໍ່ຄັກປານໃດລະ ພີ່ນ້ອງເນາະ. ເອົາ ສຳລັບນ້ອງແຕນີ້ກະປະມານນີ້ແຫຼະ ພີ່ນ້ອງເອີຍ, ຄືຊິໄດ້ນອນໂຮງບານ ກະຍັງບໍ່ຮູ້ວ່າແນວໃດ ກະຈັ່ງຊິຕິດຕາມເບິ່ງນຳກັນ. ທາງນ້ອງແຕນີ້ກະໄດ້ ຊິໄດ້ນອນໂຮງບານຈັກມື້ຈັກວັນບໍ່ ຫຼືວ່າແນວໃດ ຈັ່ງໃດກະຕ້ອງວ່າກັນເນາະ. ເງິນຄຳກະຈັກຊິແນວໃດລະ ເພິ່ນຊິແນວໃດເນາະ. ກະເບິ່ງຕົວຈິງກ່ອນ ຕອນນັ້ນກະໄດ້ປະສານຫາທີມງານຢູ່. ທາງນ້ອງນິວເພິ່ນສົ່ງມາບອກ ກະມີທາງນາຍບົງນາຍບ້ານກະມາເບິ່ງນຳຢູ່ ອຶກກະທຶກຢູ່. ກະດີແລ້ວ ບ່າວລີກະມັນມາກະເດິກເຕີບແຫຼະ ກະເລີຍຝາກໃຫ້ທີມງານຫັ້ນແຫຼະ ປະສານເບິ່ງກັນຕື່ມ ເບິ່ງນຳກັນຢູ່ໂຮງບານຫັ້ນແຫຼະເນາະ. ເອົາ ຕໍ່ມາເລື່ອງເອື້ອຍໜ້ອຍບາດນີ້ ພີ່ນ້ອງ, ເອື້ອຍໜ້ອຍທີ່ເພິ່ນຂາຂາດເນາະ ແລ້ວກະຊິມາເວົ້າເລື່ອງນ້ອງບຸນທະວີ ເລື່ອງອັນນີ້ກົບທ້າຍ ຈົບທ້າຍ ແລ້ວປິດຄລິບເລີຍ. ຂໍເວົ້າເລື່ອງເອື້ອຍໜ້ອຍກ່ອນ. ເອື້ອຍໜ້ອຍນີ້ ເອື້ອຍໜ້ອຍຂາຂາດນີ້ ຊິໃຫ້ເບິ່ງ. ນີ້ ເອື້ອຍໜ້ອຍນີ້ ເອື້ອຍໜ້ອຍທີ່ລາວເຈັບຂານີ້ເນາະ ພີ່ນ້ອງເນາະ. ຕອນນີ້ຫັ້ນ ເອື້ອຍເພິ່ນກຳລັງເປັນທີ່ໃຫ້ຄວາມສົນໃຈຂອງພໍ່ແມ່ພີ່ນ້ອງຫຼາຍຜູ້ຫຼາຍຄົນເນາະ ຫຼາຍແຮງ ນະຂະນະນີ້. ບ່າວລີກຳລັງວາງສາຍຈາກທາງແມ່ໃຈດີອີກທ່ານໜຶ່ງ ເພິ່ນສົ່ງມາຫາ ເພິ່ນໂທມາຫາ ເພິ່ນກະເຫັນຄລິບບ່າວລີຫັ້ນແຫຼະ ເພິ່ນກະບາບ ເພິ່ນວ່າເຫັນແລ້ວຮູ້ສຶກວ່າມັນຕື່ນຕັນໃຈ. ທາງນີ້ກະມີແຕ່ຫຼາຍຜູ້ຫຼາຍຄົນກະບໍ່ຈັກບ້ານຈັກເມືອງເນາະ. ໂຕນີ້ກະບ່າວລີສົ່ງລົງໄປໃນແຟນເພຈເຟສບຸກນີ້ກະຖືວ່າຄົນເບິ່ງມັນຊິເປັນ 200,000 ແລ້ວເດ້ ໂຕນີ້ກະນີ້. ເຄີຍ ບາງເທື່ອກໍຮ້າຍລູກເຮົາ ເຫຼືອໃຈເຮົາແຮງເຮົາ ເຫຼືອໃຈເຮົາກໍຍາມ. ລາວຫັ້ນຢູ່ບ້ານດົງນາຄອຍເດີພີ່ນ້ອງເດີ ເມືອງຈຳພອນ ແຂວງສະຫວັນນະເຂດ. ບ່າວລີຖາມລາວແລ້ວ ຂໍອະນຸຍາດລາວແລ້ວ ລາວບອກວ່າບໍ່ໄດ້ຫ້າມ ບໍ່ໄດ້ຫວງ ບອກໄດ້ ບອກບ້ານບອກເມືອງໄດ້ ຕ້ອງການຢາກໃຫ້ເພິ່ນມາຊ່ອຍເຫຼືອ ລາວບໍ່ໄດ້ຫວງທີ່ຢູ່ທີ່ພັກອາໄສ. ມີແຕ່ທາງເອື້ອຍລາວຫັ້ນຢູ່ບ້ານແກ້ງຄອຍ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ເລື່ອງເອື້ອຍນ້ອຍຂາຂາດລາວນີ້ກໍຖືວ່າສຸດລະ ເຂດທີ່ເປັນຕາຊ່ອຍຫັ້ນນະພີ່ນ້ອງ. ສຳລັບເອື້ອຍເຮົານີ້ ເອື້ອຍເພິ່ນນີ້ກໍຖືວ່າ ບ່າວລີໄດ້ໄປສຳຜັດແລ້ວກໍຕາກະບາບລາວແຮງເນາະ. ລາວຊິເປັນຄົນດີ ຊິເປັນຄົນຊົ່ວບໍ່ ໂຕນີ້ບ່າວລີບໍ່ຮູ້ ແຕ່ວ່າໜຶ່ງມາເລີຍນີ້ລາວເປັນຄົນພິການ ສອງມານີ້ລາວດຸໝັ່ນໄດ໋ພີ່ນ້ອງເອີຍ ດຸເອົາແທ້ເອົາວ່າເນາະ. ດຸໄປນີ້ ໄປຈົນວ່າແຂ່ງຈົນເລືອດຍິ້ມ ຈົນເລືອດອອກໄດ໋. ບ່າວລີຂໍເບິ່ງລາວມື້ນີ້ຮະ ແຂ່ງໂຕທີ່ລາວບໍ່ໄດ້ຕັດນີ້ ແຂ່ງອີກຂ້າງໜຶ່ງ ແຕ່ວ່າອີກຂ້າງໜຶ່ງມັນກະບວມ ແຕ່ລາວກໍຍັງແບບເອົາ ເພາະວ່າມັນຕີນລາວ ແຂ່ງລາວມັນຄຶງໄດ້ຂ້າງດຽວນະ ຕ້ອງໃຊ້ໂຕນີ້ຄຶງແຮງໆ ແຫຼະ ເລືອດຍິ້ມ ເລືອດຍິ້ມອອກແຫຼະ ມັນມີເຫຼັກດ້າມຍັງຄາຢູ່ທາງໃນແຂ່ງລາວນີ້ ລາວພະຍຸງໄປ ແບບວ່າລາວໄປຂຸດກະປູຫັ້ນນະ ລາວພະຍາຍາມກະເຢັກເຊວ ເຢັກເຊວໄປທົ່ວເບິດທົ່ງນາຫັ້ນ ແບບລາວເຈັບຢູ່ ແຕ່ລາວກໍຍັງຝືນໄປ ລາວດຸ ລາວໄປຫາຢູ່ຫາກິນ ໄປຫາຂອງມາຂາຍ ໄປຫາແນວມາກິນ ຕ້ອງເພິ່ງຕົວເອງ. ບ່າວລີເຊື່ອໄດ້ວ່າຖ້າຄົນປົກກະຕິເນາະ ທຳມະດາ ຄົນປົກກະຕິຄົບ 32 ນີ້ ຖ້າເຫັນລາວນີ້ ຖ້າບໍ່ອີບາບນີ້ ບໍ່ຮູ້ຊິເວົ້າຈັ່ງໃດແຫຼະພີ່ນ້ອງ. ບ່າວລີໄປສຳຜັດຕົວຈິງມາເລີຍ ຮູ້ສຶກວ່າ ໂອ້ ສຸດລະ ເລື່ອງການເປັນຕາສົງສານ ຊິວ່າ ໂອ້ ແບບວ່າ ຄັນລາວພິການ ລາວນອນຢູ່ຊື່ໆ ອັນນັ້ນກໍຍັງອີກປະເດັນໜຶ່ງເດ້. ລາວຂີ້ຄ້ານ ລາວບໍ່ຢາກໄປຫັ້ນໄປນີ້ ແຕ່ວ່າພິການ ແຕ່ວ່າໃຈສູ້ແຮງ ເອື້ອຍເພິ່ນບໍ່ຍອມຮັບເລີຍ. ບ່າວລີໄປເຫັນແລ້ວ ປາດ ແບບວ່າ ເບິ່ງຄລິບບາງທີນ້ຳຕາຈົນແບບ ນ້ຳຕາຈົນຊິໄຫຼນຳນະ ບ່າວລີອີ່ຫຼີ. ເຫັນແລ້ວກະບາບ ແບບກະບາບນະພີ່ນ້ອງເອີຍ ແບບບໍ່ຈັກແນວຊິວ່າຊື່ໆ ກະສຸດແລ້ວພີ່ນ້ອງ. ສຳລັບເຄສເປັນຕາຊ່ວຍເຫຼືອຫັ້ນນະ ຖືວ່າເຄສເອື້ອຍນ້ອຍນີ້ກໍເຕີບໜຶ່ງແລ້ວເນາະ ເພາະວ່າລາວພິການກໍມັນຫັ້ນນະ. ກໍຄືບ່າວລີເວົ້າຫັ້ນແຫຼະ ຈັກລາວຊິເປັນຄົນແບບໃດ ເຮົາກໍບໍ່ຈັກໂຕນີ້ ລາວຊິເປັນຄົນດີຄົນຊົ່ວ ເຮົາກໍຍັງເວົ້າບໍ່ໄດ້. ແຕ່ວ່າແນ່ໆທີ່ເຮົາເຫັນໂດຍປະຈັກເລີຍນີ້ ລາວເປັນຄົນຂາຂາດ ເປັນຄົນດຸໝັ່ນໄດ໋ພີ່ນ້ອງເອີຍ. ຄືບ່າວລີໄປມື້ນີ້ຫັ້ນ ເຮົາບໍ່ໄດ້ຕົກແຕ່ງ ບໍ່ໄດ້ປຸງແຕ່ງອີ່ຫຍັງທັງສິ້ນ ໄປຮ້ອງຫາລາວ ແລ້ວລາວຢູ່ໄຮ່ນາ ລາວເຮັດເອງລາວ ລາວໄປຫາເອງລາວເນາະ ງຸບໆໆຢູ່. ຄືວ່າເຫັນລາວ ບໍ່ໄດ້ເຫັນລາວຊິວ່າກະບາບ ແຕ່ກະບາບແຮງນີ້ແຫຼະພີ່ນ້ອງເອີຍ ສຸດ. ແລ້ວບັດນີ້ລະມັນມີປະເດັນຢູ່ວ່າທາງເອື້ອຍບຸນເນາະ ທາງເອື້ອຍບຸນ ແມ່ສາວບຸນບ້ານເຮົາ ຫຼືວ່າເອີ້ນເພິ່ນເອື້ອຍບຸນເນາະ ເພິ່ນມີເງິນຢູ່ 5 ລ້ານກີບ ເພິ່ນຢາກ ອັນນ່າ ເຮັດເຮືອນ ສ້ອມແຊມເຮືອນໃຫ້ລາວ ຕາມທີ່ເອື້ອຍເພິ່ນແຈ້ງບ່າວລີມາ ບ່າວລີເຫັນໃນຄລິບລາວແລກໆ ແລ້ວວັນນີ້ລະບ່າວລີໄປພໍ້ລາວມື້ນີ້ ລາວບອກວ່າລາວຊິເອົາເງິນໂຕນີ້ຫັ້ນເປັນໂຕຕັ້ງໄວ້ກ່ອນ ເປັນໂຕຕັ້ງໂຕຕີໄວ້ກ່ອນແຫຼະ ຖ້າມີ ພໍໄດ້ມີເງິນມີທຶນມາອີກ ກໍຢາກເຮັດເຮືອນໃຫ້ລາວບໍ່ ຫຼືວ່າຊິແນວໃດ ກໍເບິ່ງຕົວຈິງນຳກັນ ຖ້າມັນພໍກໍພໍເຮັດເຮືອນໃຫ້ລາວກໍເຮັດ ຖ້າມັນບໍ່ພໍກໍອາດຈະສ້ອມແຊມໃຫ້ລາວທາງອື່ນບໍ ຫຼືວ່າແນວໃດກໍຈັ່ງວ່າກັນຫັ້ນນະ. ແຕ່ໃນໃຈບ່າວລີຫັ້ນຄຸຍກັບເອື້ອຍເພິ່ນ ຖ້າມັນມີເງິນພໍແຫຼະ ກໍບໍ່ໄດ້ວ່າ ສ່ຳເຮົາເຮັດໄດ້ນະ ວ່າຊັ້ນຊະ ຖ້າສ່ຳມັນພໍເປັນໄປໄດ້ລະ ບ່າວລີຢາກເປັນກໍ່ເຮືອນດິນໃຫ້ລາວ ເຮັດເຮືອນດິນໃຫ້ ເຮັດເຮືອນດິນໃຫ້ ສົມມຸດວ່າເຮັດບໍ່ໃຫຍ່ກໍຕາມນະ ບໍ່ສ່ຳນ້ອງສາຍຟ້າກໍຢ່າ ຖ້າວ່າມັນບໍ່ໄດ້ນະ ກໍເຮັດເປັນເຮືອນດິນ ຢາກໃຫ້ເປັນເຮືອນດິນກໍ່ຂຶ້ນປະມານໜຶ່ງ ພໍລາວເຢັກລົງໄດ້ ອັນ ຂະຫຍັບຂຶ້ນໄດ້ຫັ້ນນະ ກໍສະບາຍໆ ພີ່ນ້ອງເອີຍ. ກໍແຕ່ໃນໃຈກໍບໍ່ຢາກເຮັດເຮືອນໄມ້ ແຕ່ວ່າເຮັດເຮືອນໄມ້ກໍຕ້ອງເຮັດຕ່ຳໆເນາະ ສ້ອມແຊມກໍຕ້ອງເຮັດຕ່ຳໆ ເອົາ ກໍດີ ຫຼາຍຄົນກໍວ່າເປັນເຮືອນດິນ ເພິ່ນກໍເຫັນດີນຳ ກໍເຫັນດີນຳຫຼາຍຄົນຫຼາຍແຫຼະ ເພາະວ່າລາວເອງຫັ້ນ ມັນໄປບໍ່ສະດວກ ມາບໍ່ສະດວກແລ້ວນະ ແນວນັ້ນຊະ ໄປລຳບາກມາລຳບາກ. ຄັນວ່າອັນນັ້ນນະ ເຮັດໃຫ້ລາວເຮັດຫ້ອງນ້ຳໃນໂຕແຮ່ງດີ ຕິດເລີຍຫັ້ນ ກໍແຮ່ງສະບາຍເນາະ. ແຕ່ວ່າລາວມີແລ້ວຫ້ອງນ້ຳລາວເນາະ ມີຫ້ອງນ້ຳ ເປັນຫ້ອງນ້ຳເກົ່າດອກ ບ່າວລີເຫັນຢູ່ ແຕ່ຍັງບໍ່ໄດ້ເບິ່ງຄັກ ເພາະວ່າຫາກໍໄປຫາລາວສອງເທື່ອ. ມື້ນີ້ກໍຢາກຟ້າວແດ່ໜ້ອຍໜຶ່ງ ບ່າວລີໄປກໍຟ້າວກັບມາ ກໍຟັງເບິ່ງໄດ້ໄປ ມື້ໜ້າກໍຊິໄປເບິ່ງລາຍລະອຽດການເປັນຢູ່ລາວວ່າ ລາວໃຊ້ຊີວິດຈັ່ງໃດຈັ່ງໃດແນວໃດຕື່ມອີກເທື່ອໜຶ່ງ. ແຕ່ວ່າໄປເຫັນແລ້ວກໍຖືວ່າ ໂອ້ ສຸດແລ້ວເອື້ອຍນ້ອຍ ພີ່ນ້ອງເອີຍ. ລາວດຸ ລາວພິການກໍຈິງ ແຕ່ວ່າໃຈລາວບໍ່ໄດ້ພິການເລີຍ ລາວດຸແຮງເນາະ. ພິການແຕ່ຮ່າງກາຍນະ ແຕ່ໃຈບໍ່ໄດ້ພິການ ແບບຖືວ່າ ສຸດລະ ບ່າວລີເຫັນລະສຸດ. ສຳລັບນຳບ່າວລີຕອນນີ້ກໍຍັງ ມີແຕ່ບ່າວລີເອົາລົດຖີບໄປໃຫ້ ຊື້ເຂົ້າໄປໃຫ້ ຊື້ມາມ່າປາກະປ໋ອງ ແລ້ວກໍມອບເງິນໃຫ້ລາວເກືອບໆ 2 ລ້ານ ເພິ່ນຝາກມາ 200 ດອນ ກະຄັນວ່າເຮົາເກັບເປັນເງິນບ້ານ ມັນກໍໄດ້ເປັນ 4 ລ້ານປາຍແລ້ວເດ້. ແຕ່ວ່າເຈດຕະນາຂອງທາງຜູ້ໃຫຍ່ໃຈດີ ເພິ່ນປະສົງຢາກໃຫ້ຊື້ລົດຖີບໃຫ້ລູກລາວ ແລ້ວກໍຊື້ເຂົ້າໃຫ້ ແລ້ວກໍຊື້ແນວຢູ່ແນວກິນໄປຝາກ ແລ້ວກໍເຫຼືອຫັ້ນກໍມອບເງິນໃຫ້ຫັ້ນນະ ກໍເລີຍບ່າວລີຈັດການໃຫ້ແລ້ວມື້ນີ້. ແຕ່ວ່າສ່ວນເລື່ອງເຮືອນເລື່ອງຊານຫັ້ນ ຕອນນີ້ກໍຍັງບໍ່ທັນມີ ທາງບ່າວລີກໍໄດ້ເນາະ. ມີແຕ່ຜູ້ໃຫຍ່ໃຈດີທ່ານໜຶ່ງ ເພິ່ນຝາກມາຢູ່ຫວ່າງຄ່ຳນີ້ 300 ບາດ ເພິ່ນຝາກໄວ້ 300 ບາດ ດຽວມີແຕ່ມີມື້ໃດວ່າງກໍຊິເອົາໄປໃຫ້ລາວເນາະ. ໂຕນີ້ກໍເບິ່ງຕົວຈິງນຳກັນ 300 ບາດກໍໄດ້ຢູ່ປະມານ 200,000 ນີ້ແຫຼະ ຖ້າບໍ່ຫັກຄ່າທຳນຽມອີ່ຫຍັງເລີຍເດ້ພີ່ນ້ອງ ກໍໄດ້ຢູ່ປະມານນີ້ເນາະ. ກະສຳລັບເຄສເອື້ອຍໜ້ອຍ ກະບ່າວລີຢາກເນາະ ຂໍຄວາມເຫັນຈາກພີ່ຈາກນ້ອງຕື່ມວ່າຊິສົມຄວນຊ່ອຍລາວແນວໃດຈັ່ງໃດເນາະ. ດິນຫັ້ນມີແລ້ວ ເປັນດິນທາງຜົວລາວ ນ້ຳຫັ້ນ ລາວບອກວ່າລາວມີນ້ຳປະປາ ຕາມບ່າວລີເບິ່ງນ້ຳປະປາຂອງລາວນີ້ ຄືຮູ້ສຶກວ່າລາວຊື້ໄດມາແລ້ວມາຈຸ່ມຢູ່ໜອງ ມາຈຸ່ມຢູ່ໜອງແລ້ວດູດມາ. ຕອນແລກບ່າວລີວ່ານ້ຳປະປາລາວນີ້ ເພິ່ນຕໍ່ວ່າແລ້ວເປີດໄດ້ຕະຫຼອດ ບໍ່ແມ່ນບໍ່ ຫຼືວ່າແນວໃດກໍຍັງບໍ່ໝັ້ນໃຈ. ລາວບອກວ່ານ້ຳປະປາລາວຂໍເພິ່ນເອົາມາເຂົ້າແລ້ວ ຄືວ່ານັ້ນນະ. ດຽວໄປເບິ່ງຕົວຈິງກ່ອນ. ເພິ່ນ ຄຳວ່ານ້ຳປະປານີ້ມັນຕ້ອງຕໍ່ມາ ມັນມີແລ້ວໝ່ອງຕໍ່ມາ ຄືແຖວເຊໂປນນະ ລາວບອກວ່າມີແຖວລາວ ຄືແບບລຸງເຮີມເອົາເຂົ້າໃຫ້ເຮືອນຫຼັງນັ້ນຫຼັງນີ້ ເຂົ້າໃຫ້ເຮືອນນ້ອງນ້ຳ ເຮືອນພໍ່ຕູ້ 7 ປີຫັ້ນ ແລ້ວກະເຮົາເສຍຄ່າໄຟແຕ່ລະເດືອນນະ ກະຄືນ້ຳປະປາຢູ່ຝັ່ງໄທຫັ້ນແຫຼະ. ແຕ່ວ່າບ້ານບ່າວລີນີ້ມັນບໍ່ມີ ຕ້ອງໃຊ້ນ້ຳບາດານ ແຕ່ບາງທີ່ມີເນາະ. ແຕ່ເອື້ອຍລາວບອກວ່າລາວເຂົ້າ ຂໍໃຫ້ເພິ່ນມາຕໍ່ນ້ຳປະປາໃຫ້ແລ້ວ ມີເງິນຜູ້ໃຫຍ່ເພິ່ນຊ່ອຍເລັກນ້ອຍ ແລ້ວກໍເລີຍຂໍໃຫ້ເພິ່ນເອົາມາເຂົ້າໃຫ້ ລາວເຂົ້າແລ້ວບໍ່ ຫຼືວ່າຈັ່ງໃດນະ. ຄືທີ່ດິນລາວມີ ນ້ຳມີ ໄຟມີ ຫ້ອງນ້ຳມີ ເປັນຫ້ອງນ້ຳເກົ່າ ຍັງຂາດແຕ່ທີ່ພັກອາໄສຕອນນີ້ ກັບອາຫານການກິນ. ແຕ່ວ່າມື້ນີ້ບ່າວລີເອົາໄປໃຫ້ລາວຈຳນວນໜຶ່ງ ແຕ່ພູດເຖິງອະນາຄົດລາວຫັ້ນນະ ອາຫານການກິນ ແຕ່ວ່າຕອນນີ້ຫັ້ນກໍຍັງພໍມີແລ້ວ ບ່າວລີເອົາໄປໃຫ້ແລ້ວ ເປັນກັບເຂົ້າ ເປັນໄຂ່ ເປັນມາມ່າ ປາກະປ໋ອງ ເປັນເຂົ້າສານ ຊື້ໄປໃຫ້ລາວແລ້ວ. ລາວບອກວ່າລາວມີນາມູນນາມັງ ແລະເຮັດແລະແບ່ງກັນ ເຂົ້າກໍໄດ້ບໍ່ຫຼາຍ ບໍ່ກຸ້ມກິນ ທາງເອື້ອຍລາວບອກນະ ລາວບອກມາແນວນັ້ນ. ແຕ່ວ່າລາຍລະອຽດຕ່າງໆເພີ່ມເຕີມກໍຈັກຊິວ່າແນວໃດລະ ໄປເບິ່ງຕົວຈິງນຳກັນກ່ອນ. ແຕ່ວ່າສິ່ງທີ່ຈຳເປັນຕອນນີ້ຫັ້ນຄືທີ່ພັກອາໄສຫັ້ນແຫຼະ ໃຫ້ເອື້ອຍລາວກ່ອນ ທີ່ພັກອາໄສໃຫ້ມັນແໜ້ນໜາຖາວອນ ແລ້ວກະເປັນອາຫານການກິນ ເປັນເງິນໃຊ້ເງິນສອຍໃນເລັກໆນ້ອຍໆ ຕາມເຮົາຊ່ອຍໄດ້ ຊ່ອຍລາວໄດ້ຫັ້ນນະ ຊິໜ້ອຍຫຼືຊິຫຼາຍກະແລ້ວແຕ່. ເພາະວ່າເຫັນລາວແຫຼະ ຖ້າລາວ ຄືສົມມຸດວ່າຍົກຕົວຢ່າງລາວມີເງິນແດ່ ກະຄືບ່າວລີເອງມື້ນີ້ກະແນະນຳລາວວ່າ ເອີ ບໍ່ໄປກໍຢ່າເດີ ເຮົາອີບາບເຈົ້າ ເຫັນເຈົ້າຄານໄປແລ້ວແບບ ປາ ສຸດນະພີ່ນ້ອງ ເຫັນລາວຄານໄປແລ້ວແບບ ກະບາບລາວນະ ເລືອດລາວອອກ ຍິ້ມອອກເບິດເລີຍ ຕາມແຂ້ງ. ກໍເລີຍວ່າ ເອື້ອຍພັກຊະເດີ ເອື້ອຍພັກຊະ ພໍມີເງິນໃຊ້ເລັກໆນ້ອຍໆ ແລ້ວເອື້ອຍຢຸດກ່ອນ ແນວກິນກໍພໍມີແລ້ວຢຸດກ່ອນ. ກະບາບລາວແບບວ່າ ປ້າ ລາວສູ້ແຮງ ພີ່ນ້ອງ ລາວໄປ ມັນບໍ່ມີທາງເລືອກນະ. ແມ່ນແຫຼະ ການ ຄືເຮົາ ມຸມມອງເຮົານີ້ວ່າ ການຫາກະປູກະແປ້ງນີ້ ມັນເປັນການຄ້າຂາຍສັດ ຫຼືວ່າຂ້າສັດຕັດຊີວິດ ແຕ່ວ່າບ້ານນອກເຮົາມັນເວັ້ນບໍ່ໄດ້ ຕົວນັ້ນກໍວ່າກັນໄປພີ່ນ້ອງເນາະ ມັນບໍ່ມີທາງເລືອກແລ້ວເດ້. ລາວເກັບຜັກຂະແຍງໄປຂາຍ ເອົາອັນນັ້ນອັນນີ້ໄປຂາຍ ແບບ ໂອ້ ສຸດລະເຫັນເອື້ອຍລາວ ພີ່ນ້ອງເອີຍ ກໍຈັ່ງວ່າກັນ ຈັ່ງຫາທາງຊ່ອຍລາວ ຄັນວ່າບຸນມາພາສົ່ງ ວ່າຊັ້ນຊະ ຄັນບຸນຮອດຈອດເຖິງ ກໍຄືຊິໄດ້ຊົດຊ່ອຍເອື້ອຍລາວຈົນເຖິງຝັ່ງເຖິງຝາ ວ່າຊັ້ນຊະ ທາງເອື້ອຍລາວນີ້ກໍໄດ້ເນາະ. ເອົາ ສຳລັບເຄສເອື້ອຍນ້ອຍເດີພີ່ນ້ອງເດີ ຢູ່ເມືອງດົງ ຢູ່ບ້ານດົງນາຄອຍ ເມືອງຈຳພອນ ແຂວງສະຫວັນນະເຂດເດີພີ່ນ້ອງເດີ. ພີ່ນ້ອງມີເຂົ້ານ້ຳຊ້ຳປາ ມີແນວຢູ່ແນວກິນ ອາຫານການກິນ ກະເອົາໄປຝາກລາວໄດ້ເດີພີ່ນ້ອງເດີ. ກະຍິນດີ ລາວຮັບ ລາວຢາກໄດ້ຕ້ອງການ ເປັນອາຫານການກິນ ເປັນ ແນວບຳລຸງຮ່າງກົງຮ່າງກາຍລາວຫັ້ນແຫຼະເນາະ ເປັນເສື້ອຜ້າໜ້າແພກະໄດ້ຮັບ ລາວຮັບເບິດ. ພີ່ນ້ອງເອີຍ ຕໍ່ມາເປັນເລື່ອງນ້ອງບຸນທະວີບາດນີ້ ຂໍເປັນເລື່ອງນ້ອງບຸນທະວີ ແລ້ວກໍເວົ້າເຮືອນນ້ອງສາຍຟ້າເລັກໆນ້ອຍໆ ແລ້ວກໍຊິຈົບຄລິບແລ້ວ ບ່າວລີກໍໄດ້ ສັນຍານຄືບໍ່ມີແທ້ ເປັນແນວໃດ ກໍເບິ່ງກ່ອນ. ຂໍອະນຸຍາດເບິ່ງນີ້ກ່ອນແປັບໜຶ່ງ ສັນຍານຫາຍ. ມື້ນີ້ຫັ້ນ ອັນນ່າ ບຸນທະວີຫັ້ນຍັງບໍ່ທັນ ຕາມທີ່ເຫັນໃນທີມງານນີ້ຄື ມື້ນີ້ຫັ້ນທີມງານໄປຫານ້ອງສາຍຟ້າແຫຼະ ກະຍັງບໍ່ທັນເຫັນບຸນທະວີມາເທື່ອຢູ່ເດ້ພີ່ນ້ອງ. ສຳລັບບຸນທະວີນີ້ກະເປັນປະເດັນຮ້ອນອີກປະເດັນໜຶ່ງຢູ່ ອັນນີ້ກະໄດ້ ບໍ່ຈັກຄຳຊິວ່າຊື່ໆເດ້ ບ່າວລີກະ ສຳລັບບຸນທະວີນີ້ແບບ ກີ້ນີ້ກະແມ່ເພິ່ນວ່າ ແມ່ເພິ່ນໂທມາ ເພິ່ນກະຄຸຍນຳຢູ່ ເພິ່ນກະໃຫ້ຕັກເຕືອນເດີ ເພີ່ມເຕີມ ເພີ່ມຕື່ມເດີ ບ່າວລີ ສຳລັບນ້ອງບຸນທະວີ ຢ້ານມັນສາຍເກີນໄປ ຢ້ານນ້ອງເພິ່ນໄປແນວມັນບໍ່ດີ ແລ້ວຢ້ານມັນຊິໜັກໜາໄປຫັ້ນນະ ໃຫ້ຕັກເຕືອນໄວ້ແຕ່ຕອນນີ້ເດີ. ແມ່ເພິ່ນກະແນະນຳ ຄືບ່າວລີກະ ມັນ ຈັກຊິເວົ້າແບບໃດ ເວົ້າຫຼາຍເທື່ອແລ້ວ ເຮົາໃນຖານະເປັນສາຍບຸນນີ້ກະເມື່ອຍແຕ່ຊິເວົ້າແລ້ວເດ້ພີ່ນ້ອງເດ້. ກະບໍ່ໄດ້ເວົ້າແຮງດອກ ບ່າວລີກະເວົ້າສ່ຳບ່າວລີເວົ້າໃນຄລິບ ຄືພີ່ນ້ອງເຫັນຫັ້ນແຫຼະ ເວົ້າສ່ຳເວົ້າໄດ້ຫັ້ນແຫຼະ ກະບໍ່ໄດ້ໃຊ້ຄຳຫຍາບຄາຍ ບໍ່ໄດ້ອີ່ຫຍັງດອກ ກະບອກນ້ອງເພິ່ນດີໆຫັ້ນແຫຼະ ນ້ອງເພິ່ນກະຟັງເດ້. ນ້ອງເພິ່ນກະຟັງ ແຕ່ວ່າພໍຢາກໄປກະໄປເລີຍ ຄືເຫັນຫັ້ນແຫຼະ ກະປ່ອຍໄປ ຄືບ່າວລີເວົ້າຫັ້ນແຫຼະ ເຮົາຫ້າມເທົ່າໃດມັນແຮ່ງເປັນຄືເກົ່າຢູ່ຫັ້ນນະ. ປ່ອຍໃຫ້ນ້ອງເພິ່ນພໍ້ເອງ ເຈີຄວາມທຸກ ເຈີອີ່ຫຍັງຕ່າງໆ ແລ້ວກະຊິຄິດໄດ້ເອງດອກ. ກະໂຕນີ້ກະເບິ່ງຕົວຈິງນຳກັນກ່ອນ. ກະມີແຕ່ຊິຝາກທາງຍາດຕິພີ່ນ້ອງເພິ່ນຫັ້ນແຫຼະ ແນະນຳຕື່ມ ບອກຕື່ມ ຖ້າບ່າວລີເຫັນເນາະ ໃຫ້ເພິ່ນແນະນຳບອກສອນຕື່ມ. ແຕ່ບ່າວລີຄິດວ່າບອກກໍບໍ່ຟັງດອກ ເພາະວ່າເພິ່ນບໍ່ໄດ້ຢູ່ນຳຕະຫຼອດ ພີ່ນ້ອງເພິ່ນກໍຢູ່ແຕ່ເພິ່ນ ຄືນ້ອງເພິ່ນນີ້ກໍຢູ່ແຕ່ນ້ອງເພິ່ນ ບຸນທະວີກັບສາຍຟ້ານີ້ກໍຢູ່ກັນສອງຄົນແຄ່ນັ້ນ. ແຕ່ວ່າຍາດຕິພີ່ນ້ອງກໍບອກກໍຟັງ ຄືບ່າວລີນີ້ ບອກນີ້ກໍຟັງຄືກັນ ບອກເພິ່ນນີ້ ຟັງຕອນເຮົາບອກນີ້ດີໝົດ ບອກແລກໆກໍຢູ່ມື້ສອງມື້ແລ້ວກໍຫາຍໂຕໄປຄືເກົ່າ ກໍບອກວ່າຊິບໍ່ໄປໃສນະ. ກະບາບແຕ່ສາຍຟ້າຫັ້ນແຫຼະພີ່ນ້ອງເອີຍ ພີ່ນ້ອງສົ່ງກຳລັງແຮງໃຈເຂົ້າມາແບບລົ້ນຫຼາມແຮງໃນຊ່ອງບ່າວລີ ສຳລັບເລື່ອງນ້ອງສາຍຟ້າ. ບ່າວລີລົງຄລິບໄປນີ້ກະເຕັມຢູ່ນີ້ ຄອມເມັນກໍຈະຊິເປັນ 300 ພີ່ນ້ອງເອີຍເນາະ. ບ່າວລີຂຶ້ນໄປເບິ່ງໝ່ອງນອນເພິ່ນ ເມື່ອຄືນນີ້ກະໄປນອນເປັນໝູ່ເພິ່ນ ນອນ ລອງນອນເບິ່ງຄາວໜຶ່ງ ແລ້ວກໍລົງມາ. ກະບາບແຮງ ນ້ອງສາຍຟ້ານີ້ເພິ່ນເປັນເດັກທີ່ຮູ້ຄວາມຢູ່ເນາະ. ກະດື້ແດ່ລະ ເປັນລະບາງເວລາ ຕາມພາສາເພິ່ນເນາະ. ຫຼາຍຄົນກໍເວົ້າໄປຕ່າງໆນານານີ້ເຕັມເລີຍເນາະ ເວົ້ານ້ອງບຸນທະວີ ຫຼາຍແນວຫຼາຍຢ່າງແຮງພີ່ນ້ອງເອີຍ. ເຖິງວ່າແຕ່ກ່ອນໄມ່ມີໃຄ ບຸນທະວີກໍຖິ້ງນ້ອງນອນຄົນດຽວ ເດັກຕິດເພື່ອນ ຫຼາຍເນາະ ໂອ້ ເຕັມຢູ່ພີ່ນ້ອງເອີຍ. ກໍຟັງເບິ່ງຫັ້ນແຫຼະ ບ່າວລີກໍສຸດລະ ສຸດແຕ່ຊິເວົ້າ ສຸດແຕ່ຊິບອກແລ້ວ ນ້ອງບຸນທະວີນີ້ກໍຫຼາຍຄົນຫຼາຍເວົ້າຫຼາຍເປັນ ພີ່ນ້ອງເອີຍ ບໍ່ຮູ້ແນວຊິວ່ານຳຊື່ໆ. ກໍຟັງໄປຕົວຈິງນຳກັນເດີພີ່ນ້ອງເດີ. ສຸດແຕ່ຊິບອກແຫຼະ ຄືບ່າວລີເປັນໜ້າທີ່ສາຍບຸນນີ້ກະ ເຮົາກໍບອກໄດ້ສ່ຳນັ້ນແຫຼະພີ່ນ້ອງເອີຍເນາະ. ຊິບອກ ຊິເວົ້າໄປຫຼາຍ ຊິເວົ້າແຮງຫຼາຍພັດບໍ່ໄດ້ ບໍ່ໄດ້. ຄັນຄົນມັນຊິເປັນນະ ຊິເວົ້າໃຫ້ຕາຍກໍຄືເກົ່າ ພີ່ນ້ອງເອີຍເນາະ. ຊິຕ້ອງຈະຜູກລ່າມໂສ້ໄວ້ ຜູກລ່າມໂສ້ໄວ້ກໍຄືເກົ່າ. ໃຈມັນແນວນັ້ນເດ້ ໃຈມັນບໍ່ໄດ້ສະຫງົບສະຫງຽມ. ເຮົາ ຊັ້ນມັນກໍບໍ່ມີຄົນດີຄົນເລວແຫຼະເນາະ ໃນໂລກນີ້ພີ່ນ້ອງ. ກະ ແຕ່ວ່ານ້ອງເພິ່ນກໍຍັງບໍ່ທັນຮອດຂັ້ນນັ້ນນະ ຍັງເວົ້າຮູ້ເລື່ອງປົກກະຕິ ມີຫຍັງກໍເວົ້າເຄົາລົບນັບຖືເຮົາຄືເກົ່າ ຕໍ່ໜ້າເຮົານີ້ເດ້. ແຕ່ວ່າລັບຫຼັງເຮົາກໍບໍ່ຮູ້ແລ້ວ ຕອນນັ້ນກໍຟັງໄປນຳກັນ ກໍບາບເພິ່ນຢູ່ເນາະ. ເພາະວ່າເດັກນ້ອຍກຳລັງຫ້າວ ກຳລັງຫັນ ຄືຕອນບ່າວລີ ກໍບ່າວລີເຄີຍເວົ້າໄວ້ຢູ່ ຕອນບ່າວລີເປັນ ອັນນ່າ ຕອນບ່າວລີເປັນເດັກນ້ອຍປະມານນ້ອງເພິ່ນນີ້ແຫຼະ ກຳລັງຫ້າວຄືກັນ. ພໍ່ແມ່ບອກຫຍັງນີ້ບໍ່ໄດ້ຟັງ ອັນນີ້ກໍຄືເລື່ອງຈິງຄືກັນ. ພໍ່ແມ່ບອກຫຍັງນີ້ກໍບໍ່ໄດ້ຟັງ ຊື້ລົດມານີ້ມາແຕ່ງ ມີລົດກະບະ ລົດພໍ່ເພິ່ນຊື້ມາມີຢູ່ຄັນໜຶ່ງໃນເຮືອນ ກໍໄປມ້າງຂອງເພິ່ນ ໄປແຕ່ງລົດ ລົດຈີນນະ ລົດລາຄາຖືກໆ ລົດມໍໄຊ ຄາວແຕ່ກີ້ ທັງພໍ່ ແຕ່ພໍ່ເພິ່ນຍັງ ເຮົາກໍໄປມ້າງໄປຮື້ໄປຫຍັງຂອງເພິ່ນ ເພິ່ນກໍຫ້າມແລ້ວ ແຕ່ເຮົາກໍບໍ່ຟັງ. ມັນດື້ເດ້ ມັນມຶນເດ້ ເຮັດໄດ້ຊະ ກໍຄືຮູ້ຫັ້ນແຫຼະພີ່ນ້ອງ ແຕ່ກໍຟັງໄປເນາະ. ຄືບ່າວລີເອງກໍຄືຄູ່ມື້ນີ້ເຮົາກໍຄິດໄດ້ເລີຍວ່າ ຕອນນັ້ນພໍ່ແມ່ຫ້າມເຮົາ ແຕ່ວ່າເຮົາກໍບໍ່ຟັງຫັ້ນນະ ໄປເຮົາກໍຄິດວ່າເຮົາຖືກຂອງເຮົາຫັ້ນແຫຼະ ໄປກໍເຈີຕຳຫຼວດໂບກ ຕຳຫຼວດນັ້ນໂນ່ນນີ້ ມັນກໍເປັນຈັ່ງລົດແຕ່ງເນາະ ກໍບໍ່ຫຼາບພີ່ນ້ອງ ຮ້າຍໄປຊ້ຳອີກ ເພິ່ນໂບກກັນແຫຼະແຕ່ກີ້. ແຕ່ດຽວນີ້ເຂົ້າໃຈເລີຍວ່າ ເພິ່ນກໍເຮັດຕາມໜ້າທີ່ເພິ່ນຫັ້ນນະ. ກໍຟັງເບິ່ງໄປຕົວຈິງນຳກັນກ່ອນວ່ານ້ອງເພິ່ນຊິເປັນແນວໃດ. ຄືບຸນທະວີນີ້ກໍ ໂອ້ຍ ພີ່ນ້ອງເອີຍ ກໍບາບແຕ່ສາຍຟ້າຫັ້ນແຫຼະ ຢູ່ຜູ້ດຽວ ແຕ່ກໍຍັງໄຄແຫຼະ ໄດ້ເຮືອນທີ່ມັນແໜ້ນມັນໜາເນາະ ກໍຟັງໄປນຳກັນ. ມີແຕ່ສຸດທ້າຍກໍມີແຕ່ເລື່ອງເຮືອນນ້ອງສາຍຟ້າຫັ້ນແຫຼະພີ່ນ້ອງເອີຍ. ຄືໄດ້ຂ່າວພໍ່ຊ່າງກັບມາບ້ານບໍ ບ່າວລີບໍ່ໄດ້ຂຶ້ນໄປມື້ນີ້ ຄືເຫັນວ່າພໍ່ຊ່າງກັບມາວ່າຊັ້ນ ກັບມາເຮືອນ ກະເບິ່ງກ່ອນເນາະ ເຫັນວ່າພໍ່ຊ່າງມາບ້ານ ລາວກະກັບໄປຄືເກົ່າຫັ້ນແຫຼະ ເພາະວ່າກໍ່ ເຫັນກໍ່ກໍຊິແລ້ວແລ້ວ ມີແຕ່ມື້ອື່ນກໍຈະວ່າໄດ້ເທພື້ນໄປຈັກຄັນໄປ ເທພື້ນຕິດບານນັ້ນກໍແລ້ວແລ້ວເດ້ພີ່ນ້ອງ. ເຮືອນນ້ອງສາຍຟ້າບໍ່ໄດ້ເຫິງເດ້ ປະມານອີກ 2-3 ມື້ ຖືວ່າແລ້ວ ແລ້ວແລ້ວຊິໄດ້ເຮັດສ່ວນໃດຕໍ່ກະ ບ່າວລີຊິ ຂໍອະໄພ ແລ້ວຊິແຈ້ງພີ່ນ້ອງໃໝ່ອີກເທື່ອໜຶ່ງ ຊິໄປໄລ່ເບິ່ງເງິນເບິ່ງທອງກ່ອນວ່າຊິພໍຈ່າຍນ້ອງ ຊ່ອຍນ້ອງໄດ້ໃນສ່ວນໃດຕໍ່ເນາະ ເພາະວ່າຍັງຈະໄດ້ສັ່ງແຮ່ສັ່ງຊາຍມາອີກນະ ໂຕເທພື້ນຫັ້ນພີ່ນ້ອງເອີຍ. ກໍເບິ່ງກ່ອນ ພໍໄດ້ໃຫ້ນ້ອງນອນ ກະບາບເຂົາເຈົ້າ ອັນນີ້ກໍໄດ້ ຈັກແນວໃດເນາະ ເລື່ອງເຮືອນເລື່ອງຊານເພິ່ນຫັ້ນກະ ແຕ່ຢ່າງໜ້ອຍກໍອຸ່ນໃຈແລ້ວ ມີສອງຫ້ອງແລ້ວ. ຂໍໂທດຫຼາຍໆ ພີ່ນ້ອງ ກະມີສອງຫ້ອງ ຫ້ອງໃຜຫ້ອງມັນ. ແຕ່ຊິໃຫ້ເພິ່ນໄປເລີຍ ເພິ່ນບໍ່ໄປດອກ ບຸນທະວີ ຈະໄດ້ກັບມານອນຄືເກົ່າຫັ້ນແຫຼະ ໄດ້ມານອນ ແຕ່ວ່ານອນກະມື້ໄປມື້ມາມື້ຢູ່ຫັ້ນນະ ອັນນັ້ນກໍໄດ້ ບໍ່ຈັກແນວຊິວ່າ. ເອົ້າ ແນວໃດກໍແລ້ວແຕ່ເນາະ ກໍປະມານນີ້ແຫຼະ. ສຳລັບເຂດເຮືອນນ້ອງເພິ່ນກະມີແຕ່ດຽວກໍຊິແລ້ວແລ້ວພີ່ນ້ອງ ຍັງບໍ່ໄດ້ເຫິງດອກ ຕາມທີ່ບ່າວລີວາງແຜນໄວ້ ເຮັດສອງຫ້ອງຫັ້ນນະ ດຽວກໍຈົບແລ້ວ ຍັງເຫຼືອແຕ່ຊິເຮັດຕໍ່ໄປ ວ່າເງິນເຮົາຊິໄດ້ສ່ຳໃດຈັ່ງໃດກະຈັ່ງວ່າກັນ. ຄັນວ່າໄດ້ພໍກໍ່ອີກຫ້ອງໜຶ່ງກະອາດຈະກໍ່ຫ້ອງໜຶ່ງໃຫ້ນ້ອງ ຫຼືວ່າອາດຈະເທພື້ນບໍ ຫຼືວ່າຈັ່ງໃດກະເບິ່ງຕົວຈິງກ່ອນ ເພາະວ່າຢ້ານມັນ ງົບເຮົານີ້ແຫຼະ ຢ້ານມັນຈຳກັດນີ້ພີ່ນ້ອງເອີຍເນາະ ກະຈັ່ງວ່າກັນ. ເອົາ ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍເນາະ ຕິດຕາມໃນຫຼາຍໆເຂດນຳກັນ ກະຫຼາຍເຂດຢູ່ທີ່ເຮົາຊ່ອຍກັນຕອນນີ້ ກະຈັກທາງໃຕ້ທາງເໜືອ ຈັກທາງໃດທາງຢາ ກະ ຕິດຕາມໄປນຳກັນຫຼາຍໆຄລິບເດີພີ່ນ້ອງເດີ. ສຳລັບຄລິບນີ້ກໍມາແຈ້ງພີ່ນ້ອງປະມານນີ້ແຫຼະ ມານັ່ງຄຸຍນັ່ງລົມກັນ ພີ່ນ້ອງມີຄວາມຄິດຄວາມເຫັນແນວໃດ ກໍມາແລກປ່ຽນກັນເດີພີ່ນ້ອງເດີ ມາສົ່ງມາໃຫ້ກຳລັງໃຈ ມາແນະນຳຕຳໜິຕິຊົມກັນໄດ້ເນາະ. ຖ້າຜິດຕົວໃດຜິດຕົວໃດຖືກ ເຮົາກໍຊິພະຍາຍາມປັບປຸງແກ້ໄຂ. ຕິດຕາມກັນໃນຕອນຕໍ່ໄປ. ຢູ່ດີມີແຮງ ລ່ຳລວຍພີ່ນ້ອງ. ບາຍບາຍເນາະ.